ບໍ່ຊຽງຄິດວ່າໂຊນໂຕນັ້ນບໍ່ແມ່ນບໍ່ນ້ອງ ໂຕເທິງທີ່ເຮົາເບິ່ງໂຕນັ້ນນະ? ໂຕນັ້ນກໍແມ່ນ ໂຕນັ້ນ ໂຕນັ້ນກໍສວນ ໂຕກໍແມ່ນເນາະ. ໂດຍ ຫາກະປູກປີກາຍນີ້. ແຕ່ວ່າໂຕທີ່ວ່າຢາກປູກມັນນີ້ຄືໂຕນີ້ເນາະ. ໂດຍ. ຮອດເຂດນີ້ແມ່ນບໍ່ນ້ອງ? ໂດຍ. ເຂດໝ່ອງນີ້ ແລ້ວກໍດຶງມານີ້ເນາະ. ໂດຍ. ລາກະທາງມື້ເຊົ້ານີ້ ແລ້ວເລີຍ. ໂອ້ໂທ້. ອໍ ໂພດນີ້ເນາະ ເພື່ອຊິມາຮອດ ຕາຈົນປອກພີ່ນ້ອງເອີຍ ເຈືອງເຮັດແຫຼະ. ເອົ້າ ມື້ນີ້ກະນີ້ແຫຼະພີ່ນ້ອງເອີຍ ມາຕໍ່ກັນເນາະ. ຄລິບທີ່ແລ້ວກະເຮົາໄດ້ພູດໄດ້ຄຸຍ ຖາມທາງອາເຈືອງວ່າຊິຕົກລົງເຮັດສວນມັນບໍ່ເນາະ. ຫຼັງຈາກນັ້ນກໍໄດ້ຄຳຕອບແລ້ວ ກະບັດນີ້ກະທາງອາຈານເນາະ ໄດ້ຝາກເງິນມາໃຫ້ທາງໝູ່ຊຽງແລ້ວເນາະພີ່ນ້ອງເນາະ. ມີແຕ່ວ່າມື້ນີ້ກໍມາເບິ່ງຕົວຈິງນຳກັນ ຕ່າງມາອັບເດດໃຫ້ທາງອາຈານເນາະ ແລ້ວກໍທາງພໍ່ແມ່ພີ່ນ້ອງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນວ່າ ມຸມໃດທີ່ຊິປັບປູກມັນ. ດຽວໃຫ້ທາງອາເຈືອງ ໃຫ້ເຈືອງແນະນຳພີ່ນ້ອງເນາະ. ເບິ່ງ ຄັນວ່າປູກນີ້ງາມເລີຍນີ້ພີ່ນ້ອງເອີຍນີ້. ໂອ້ ອັນນີ້ມັນນີ້ເປັນຂອງທາງອັນອ້າຍລາວອັນນີ້ພີ່ນ້ອງເນາະ. ອັນນີ້ກໍມັນກໍຊິຄ່ອຍຄ່ຳລົງແລງແຫຼະພີ່ນ້ອງເອີຍເນາະ. ດຽວຍ່າງເລາະເບິ່ງກ່ອນເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ກໍຖືວ່າເປັນອີກເລື່ອງລາວໜຶ່ງເນາະ. ຈັ່ງໃດກໍຝາກພີ່ຝາກນ້ອງ ຝາກ FC ເຮົາຕິດຕາມເບິ່ງນຳກັນເນາະ ຕັ້ງແຕ່ມື້ນີ້ເປັນຕົ້ນໄປເນາະພີ່ນ້ອງເນາະ. ເບິ່ງຄວາມສຳເລັດນຳກັນສຳລັບທາງສວນມັນຂອງທາງອາເຈືອງເນາະ. ແຕ່ວ່າກ່ອນອື່ນ ເອົາ ເຮົາຊິມາພູດມາຄຸຍ ຖາມນຳກັນອີກກ່ອນບາດນີ້ພີ່ນ້ອງເນາະ. ຫຼັກໆເລີຍກໍແມ່ນທາງອາເຈືອງນີ້ແຫຼະພີ່ນ້ອງເນາະ. ແຕ່ວ່າຫຼາຍຄູ່ຫຼາຍຄົນກໍວ່າໃຫ້ທາງພໍ່ອາເຈືອງມາຢືນຢັນບອກໂດຍຕົງເລີຍ ເປັນຫຍັງບໍ່ຊຽງ ວ່າຊັ້ນ ຢ້ານເຮັດໄປແລ້ວນີ້ ຢ້ານວ່າມີບັນຫາອີກນະພີ່ນ້ອງ. ກະ ໂອ້ຍເນາະ ຈັ່ງຊິບໍ່ມີຫຍັງມັ້ງເນາະຫຼ້າເນາະ. ໂດຍ ບໍ່ມີ ເພາະວ່ານີ້ກະທີ່ດິນນີ້ລາວແບ່ງໃຫ້ລູກລາວແລ້ວນະພີ່ນ້ອງ. ອັນນີ້ກະເປັນຂອງລູກລາວ ອັນນີ້ກະນີ້ ນີ້ຂອງອ້າຍ ຂອງອ້າຍລາວ. ບັດນີ້ເຮັດກິນນັ້ນແຫຼະ ແຕ່ວ່າຫ້າມຂາຍເນາະ. ເຮັດຢູ່ເຮັດກິນສ້າງຄອບຄົວນະພີ່ນ້ອງເອີຍເນາະ. ເອົາ ເນຍ ທຸກຄຳທຸກບັນທັດທຸກຂັ້ນຕອນ ຂຶ້ນຢູ່ກັບນ້ອງເພິ່ນອະທິບາຍເນາະພີ່ນ້ອງ ບໍ່ມີບັນຫາຫຍັງດອກພີ່ນ້ອງເນາະ. ເອົາ ແລ້ວກະແຈ້ງທາງພີ່ນ້ອງ FC ເນາະ ມີຢູ່ຄອມເມັນໜຶ່ງ ເລື່ອງປະຕູເຮືອນຂອງທາງອາເຈືອງ ທີ່ບໍ່ຊຽງໂຕນີ້ນັ້ນ ເຮັດໃຫ້ທາງນ້ອງເພິ່ນເອົາອັນໄມ້ກັ້ນໄວ້ກ່ອນ. ແຕ່ວ່າເລື່ອງປະຕູທີ່ວ່າຈະເຮັດປະຕູເລື່ອນ ຫຼືວ່າປະຕູບານພັບນັ້ນ ຕອນນີ້ນະຍັງມັນບໍ່ມີຊ່າງພີ່ນ້ອງເອີຍເນາະ. ຢາກແຈ້ງພີ່ນ້ອງອີກລອບໜຶ່ງ ເພາະວ່າຫາຊ່າງແລ້ວບໍ່ມີຄົນເຮັດ. ທາງໝູ່ຊຽງກໍຈຳເປັນ ຫຼືວ່າຈຳເກແລ້ວພີ່ນ້ອງເອີຍເນາະ ຈັກຊິເຮັດແນວໃດ. ມີແຕ່ວ່າຖ້າບໍ່ມີແລ້ວກໍມີແຕ່ວ່າດຽວຊິແຈ້ງທາງເອື້ອຍເພິ່ນອີກລອບໜຶ່ງເນາະ ວ່າຊິເອົາຈັ່ງໃດຕໍ່ ຫຼືວ່າຫາວິທີຊ່ອຍທາງນ້ອງເພິ່ນແນວໃໝ່ບໍ່ ຫຼືວ່າຈັ່ງໃດ ກໍຂຶ້ນຢູ່ກັບທາງຜູ້ໃຫຍ່ເນາະ. ອັນນີ້ບໍ່ວ່າແມ່ນເງິນໃນກະເປົາເຮົາໄດ໋ພີ່ນ້ອງ ຖ້າຜູ້ໃຫຍ່ເພິ່ນຊີ້ໄປແນວໃດ ເຮົາກໍຕ້ອງເຮັດຕາມຈຸດປະສົງຂອງເພິ່ນ. ຖ້າເພິ່ນວ່າຊ່ອຍທາງນ້ອງເພິ່ນອີກແນວໜຶ່ງ ເພີ່ມແນວນັ້ນແນວນີ້ ກະເຮົາກໍຈັ່ງວ່າກັນເນາະ. ແຕ່ວ່າມາແຈ້ງບອກພີ່ນ້ອງກ່ອນ ຄືບໍ່ມີຊ່າງເດີພີ່ນ້ອງເອີຍເນາະ ບໍ່ມີຊ່າງເຮັດ. ເອົາ ຫັ້ນແຫຼະພີ່ນ້ອງເອີຍ ໄປຫາເຈືອງເຮົາບັດນີ້ ພ້ອມເລາະເບິ່ງ ແລ້ວກະບັນຍາຍໃຫ້ທາງພີ່ນ້ອງປ້າລຸງກ່ອນເນາະ. ເອົາ ໂອ້ຍ ຄືວ່າຊິປຽກໆດອກ ອັນມາແຕ່ມຸດຫຍັງອັນນີ້ນະ? ແຕ່ດຳນ້ຳ ດຳນ້ຳ ໂດຍ. ດຳປາ ດຳປາເນາະ ໂດຍ ຫາຢູ່ຫາກິນ. ໂອເຄ ໄປເຂົ້າເລື່ອງເລີຍເຮົາບັດນີ້. ເອົາ ເລີ່ມຕົ້ນ ເລີ່ມຊີ້ແຕ່ນີ້ເລີຍ. ເອົາ ຈຸດໃດ ມຸມໃດອັນນີ້ນະ? ຈຸດນີ້ແຫຼະ. ຮະ? ຈຸດນີ້ແຫຼະ. ທາງນີ້ບໍ່? ໂດຍ. ທາງນີ້ເນາະ? ໂດຍ. ແລ້ວກໍໄລ່ຂຶ້ນມານີ້ບໍ່? ແມ່ນ. ອັນກົກກ້ວຍນີ້ແມ່ນເບິດເລີຍບໍ່ນ້ອງນີ້? ໂດຍ ແມ່ນ ກົກກ້ວຍໂຕນີ້. ເອົ້າ ຖ້າວ່າເຮົາເຮັດນີ້ ກົກກ້ວຍນີ້ຕ້ອງເອົາລົງບໍ່ໄດ້ເນາະ? ໂດຍ ເອົາລົງກໍໄດ້ ແບບເອົາໄວ້ກໍອ້າຍເຮົາລັກຕະຫຼອດ. ອັນນີ້ໄດ໋. ໂດຍ ເຮົາຮັກສາແລ້ວລາວລັກ. ລັກໄປຂາຍບໍ່? ໂດຍ ເບິ່ງຕານັ້ນ ຕົວນັ້ນ ກໍຕັດໄປຂາຍອີກແລ້ວ ລາວຕັດ ລັກຕັດ. ອັນນີ້ບໍ່ກ້ວຍເຈົ້ານະ? ໂດຍ. ອັນວ່າບໍ່ຊຽງຄິດວ່າໂຊນຕົວນັ້ນບໍ່ແມ່ນບໍ່ນ້ອງ? ຕົວເທິງທີ່ເຮົາເບິ່ງຕົວນັ້ນນະ. ຕົວນັ້ນກໍແມ່ນ ຕົວນັ້ນ ຕົວນັ້ນກໍສວນ ຕົວກໍແມ່ນເນາະ. ໂດຍ ຫາກໍປູກປີກາຍນີ້. ແຕ່ວ່າຕົວທີ່ວ່າຢາກປູກມັນນີ້ຄືຕົວນີ້ເນາະ. ໂດຍ. ໂອເຄ ພີ່ນ້ອງ ແຕ່ວ່າກົກກ້ວຍກໍຄືວ່າແຫຼະເນາະ ມັນກໍຕາມການເວລາ ຖ້າເຮົາຊິເຮັດກໍຄືວ່າແລ້ວ ມັນກໍໄດ້ຢ່າງເສຍຢ່າງເນາະ. ໂດຍ. ໂອ້ ໃສມັນຮອດໃສນີ້? ໄປ ຍ່າງຂຶ້ນໄປເບິ່ງເຮົາ. ງາມເດ້ນີ້ ດິນນີ້ພີ່ນ້ອງ. ຫຍ້ານີ້ກໍບໍ່ຄ່ອຍເກີດອີກເດ້ນີ້. ນີ້ແຫຼະ. ໂອ້ ໃສ ຮອດໃສລະ? ນີ້ແຫຼະ. ແດນ ຂຶ້ນມານີ້ບໍ່? ໂດຍ. ຕົງໄປນີ້ລະຕັດລົງໄປພຸ້ນບໍ່? ໂດຍ. ຕັດລົງໄປ ພຸ້ນກໍໄດ້ ຂຶ້ນໄປພຸ້ນກໍໄດ້. ແຕ່ວ່າມັນເອົາທາງມັນແປນທາງນີ້ກໍໄດ້. ທາງນີ້ອອກໄປໄດ້ບໍ່ນີ້ນະ? ໂດຍ. ທາງນີ້ໄປບໍ່ໄດ້ ມັນຮົກ. ດຽວຢືນເບິ່ງກ່ອນ. ຮອດເຂດນີ້ແມ່ນບໍ່ນ້ອງ? ໂດຍ. ເຂດໝ່ອງນີ້ ແລ້ວກໍດຶງມານີ້ເນາະ. ໂດຍ. ແລ້ວກໍລົງໄປຫັ້ນເນາະ ສຸດຈະໝ່ອງອັນທາງເຮົາລົດຂີ່ມາກີ້ນີ້ບໍ່? ໂດຍ. ແລ້ວທາງນີ້ກໍດຶງສຸດໄປຮອດອັນສວນມັນເຂົາເຈົ້າຢູ່ຫັ້ນບໍ່? ແມ່ນ. ອໍ ໂອ້ ດຶງ ກວ້າງເດ້ເນາະ ຮອດສວນມັນເຂົາເຈົ້າຫັ້ນແຫຼະ. ຄັນຂຶ້ນເທິງກັນກໍກວ້າງອີກ ຮອດເຮົາທາງຫັ້ນແຫຼະ. ໂອ້ ເຈົ້າຖາງໄຮ່ຢູ່ເທິງພຸ້ນບໍ່ນີ້ນະ? ໂດຍ. ໂອ້ ໄປເບິ່ງກໍໃກ້ໆນີ້ແຫຼະໄຮ່. ຂຶ້ນເບິ່ງບໍ່? ເອົາ ດຽວເຮົາອັນຊີ້ແຈງເບິ່ງໂຕນີ້ກ່ອນ. ອັນນ່າ ມື້ນີ້ພາພີ່ພານ້ອງມາເບິ່ງກ່ອນ. ອັນນ່າ ຈາກພຸ້ນນະໂຄ້ງຂຶ້ນມານີ້ເນາະ. ໂດຍ. ໝ່ອງຊິປູກມັນ ແຖວນີ້ກໍແມ່ນບໍ່ນ້ອງ? ໂຕນີ້ບໍ່ໄຮ່ແຫຼະ ໂຕນີ້ມັນເປັນກ້ວຍເຮົາປູກໃໝ່ເດ້. ເອົາງ່າຍຊະ ຖ້າເຮົາຊິຫຼຸດແປງເອົາໂຕເກົ່າຊະ ຖິ້ມເລີຍເນາະ. ໂຕເກົ່າໄປພຸ້ນ ກວດລົງໄປເລີຍເນາະ. ໂດຍ ໂຕນີ້ເຮົາຫາກໍປູກໃໝ່ ເສຍດາຍ. ເອົາ ອາດຈະໄດ້ຫຼາຍເຕີບຢູ່ດອກຊະເນາະ. ໂດຍ. ແລ້ວເຮົາກະມື້ນີ້ມາເບິ່ງນຳກັນ ແລ້ວກະຈະ ດຽວມອບໜ້າທີ່ນີ້ໃຫ້ເຈົ້າ ແລ້ວກະໄປຖາມທາງອັນລົດເດີຫຼ້າເດີ. ໂດຍ. ໄປຖາມທາງລົດແຫຼະ ມາບອກອ້າຍ. ໂດຍ. ຢູ່ເຮືອນຫັ້ນແຫຼະ ເຈົ້າຂີ່ລົດໄປບອກອ້າຍ ແລ້ວກະປະມານ 7-8 ໂມງກໍໄດ້ ເທົ່ານັ້ນກະ ແລ້ວເຮົາຈັ່ງແລ່ນອອກມາເບິ່ງນຳກັນ. ໂດຍ. ວ່າເພິ່ນຊິເອົາເທົ່າໃດເນາະ. ເພາະວ່າຕອນນີ້ພີ່ນ້ອງເອີຍ ມີງົບຢູ່ 5 ລ້ານກີບ. ໂດຍ. ເນາະ ທາງອາຈານຝາກເງິນມານະ ໃຫ້ງົບທາງອາເຈືອງໄວ້ທຳທຶນພື້ນຖານເນາະ. ໂດຍ. ປູກມັນໄວ້ຄືໂຕນີ້ແຫຼະພີ່ນ້ອງ 5 ລ້ານກີບ ແຕ່ວ່າໃຫ້ທາງເຈົ້າຂອງທີ່ເພິ່ນປະມວນ ເພິ່ນຊິເອົາເທົ່າໃດເນາະ. ໂດຍ. ແຕ່ວ່າມື້ນີ້ເຮົາມາເບິ່ງກັນກ່ອນ. ໂອເຄ ໄປຊະ ເຮົາຂຶ້ນໄປອັນນີ້ກ່ອນ. ແຕ່ວ່າມັນກະດິນມັນພຽງຢູ່ແມ່ນບໍ່ເນາະ? ໂດຍ ພຽງ ບໍ່ມີຂຸມເລີຍ. ຄັນວ່າເຂົາເຈົ້າກໍ ຄັນວ່າສອງຄັນນີ້ ເຂົາເຈົ້າແປງກ່ອນນີ້ກໍໄຖຮຽບຮ້ອຍໄດ້ເນາະ. ໂດຍ. ຂຸມກໍບໍ່ມີ ໂນນກໍບໍ່ມີ. ໂອ້ ຫາຊິງ່າຍຢູ່ດອກຊະເນາະ. ນີ້ແຫຼະ ຕອນເຮົາເອົາໜອງຮັງເມືອເຮືອນ ເຮົາຖາງໂຕນີ້ແຫຼະ ຄິດຢາກໄດ້ກ້ວຍຕອນນັ້ນ ກ້ວຍມັນຮົກ ໂອ້ຍ ມັນຮົກອີ່ຫຼີ ເຮົາຖາງ ເຮົາອົດຖາງ ແລ້ວຖາງແລ້ວເຂົາລັກຕະຫຼອດ ແລ້ວເຮົາປະແບບນີ້ ປ່ອຍເລີຍບາດນີ້. ໂດຍ. ເມື່ອຍຖາງ ບໍ່ໄດ້ແປງເລີຍບາດນີ້ເນາະ. ໂດຍ. ບໍ່ໄດ້ດູແລເລີຍ. ໂດຍ ແລ້ວກໍຖາງໃໝ່ໂຕນີ້ ແລ້ວກໍ ຖາງໃໝ່ ແລ້ວບາດນີ້ອັນກ້ວຍຢູ່ຂ້າງຫຼັງອັນນີ້ ທາງນີ້ນະແມ່ນກໍຂອງເຈົ້າເບິດເລີຍ. ໂດຍ. ໂອ້ ກ້ວຍຫຼາຍແທ້ນີ້ ເສດຖີເດ້ນີ້. ໂດຍ. ອໍ ພີ່ນ້ອງເອີຍ 800 ຕົ້ນ ມາປູກ 800 ຕົ້ນ. ໂດຍ. ອັນນີ້ກໍປູກກັບນ້ອງຮັງບໍ່? ແມ່ນ ກັບນ້ອງຮັງສອງຄົນ. ອໍ ດຶງພວງໄປຈົນຮອດໝ່ອງທີ່ວ່າເຮົາເບິ່ງພຸ້ນແລ້ວເນາະ. ແມ່ນ. ໂອ້ ມັນເປັນໝາກມານີ້ຫວາ ພີ່ນ້ອງເອີຍ. ແລ້ວເຮົາຖາງ ຫາກະຖາງໄຮ່ໜຶ່ງ ເຮົາກໍຫາຢາກປູກກ້ວຍຄືກັນ. ໂດຍ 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 ໄປຊະເຮົາ ໃສອັນໝ່ອງຖາງໄຮ່ເຈົ້າ? ໂດຍ. ຍັງບໍ່ໄດ້ໄກບໍ່? ຍັງບໍ່ໄກ ໄປແລ້ວກໍຮອດແລ້ວ. ຂຶ້ນໄປເບິ່ງໝ່ອງອັນທາງນ້ອງເພິ່ນຖາງໄຮ່ຄົນດຽວ ພີ່ນ້ອງເອີຍ. ໝ່ອງຊິປູກເຂົ້າ ໃຊ້ເວລານີ້ຈັກມື້ກໍນ້ອງ? ຖາງໄຮ່ນະ ຖາງໄຮ່ ປະມານ 2 ອາທິດ. 2 ອາທິດເນາະ. ໂດຍ. ແຕ່ວ່າອັນໂຕທີ່ເຮົາຍ່າງຂຶ້ນໂຕນີ້ກໍຕະກີ້ກໍຫົກເດ້ນີ້ເນາະ. ໂດຍ ຫົກ. ເຈົ້າບໍ່ເອົາຫຍ້າມາເອົາອັນນີ້ມາຕັດບໍ່? ແມ່ນ ເຮົາຫາກະຕັດແຫຼະໂຕນີ້. ເຮົາຕັດນີ້ກໍຄົນດຽວເຮົາຕັດ. ໂອ້ ຍ່າງຂຶ້ນພູພີ່ນ້ອງເອີຍ ຫອບເຫັນແລ້ວນີ້. ແຕ່ຖ້າຊິໄຖໂຕນີ້ນະບໍ່ໄດ້ເນາະ ຊິຫຼາຍກ້ວຍເດ້ເນາະ. ບໍ່ແຫຼະ ໂຕນີ້ບໍ່ໃຫ້ໄຖ. ເພາະວ່າກ້ວຍຫາກະເລີ່ມຂຶ້ນເນາະ. ໂດຍ. ໂອ້ ພີ່ນ້ອງ ສັ່ນຕິ່ງດິ່ງ. ຝັ່ງນີ້ນີ້ແມ່ນເບິດເລີຍບໍ່ເນາະ? ໂດຍ ແມ່ນໝົດ. ໂອ້ ເອົາ ໂອ້ ຄັນວ່າດຸດນີ້ກະແບບເປັນໂຕແອວໂລດນະ ອັນນີ້ເບິ່ງນີ້. ໂດຍ. ໂອ້ ໂອ້ຍ ພີ່ນ້ອງເອີຍ ໂອ້ ນີ້ແຫຼະໄຮ່ ໃສ່ຮອດແລ້ວ ນີ້. ອໍ ອັນນີ້ບໍ່? ໂດຍ. ໂອ້ ພີ່ນ້ອງ ນີ້ແຫຼະເນາະ ຄົນເຮັດຈິງທຳຈິງ ເຮັດຈິງທຳຈິງ ນີ້ ນີ້ຫາກະຖາງມື້ເຊົ້ານີ້ ແລ້ວເລີຍ. ໂອ້ ໂທ້ ພຸ້ນ ຮອດຢູ່ລຸ່ມພຸ້ນ. ອັນນີ້ແຄ່ທາງເທິງເດ້ນີ້ເນາະ. ໂດຍ. ໂອ້ຍ ອັນວ່າລຸ່ມພຸ້ນນະ ສຸດລົງພຸ້ນແມ່ນເບິດເລີຍບໍ່? ໂດຍ ແມ່ນໝົດ. ຄືແຖວລຸ່ມພຸ້ນນະ ເຈົ້າຖາງເບິດແລ້ວນະເນາະ. ໂດຍ. ກວ້າງ ຄັນເບິ່ງໃນນີ້ກວ້າງ. ໂອ້ຍ ນຳເຂົ້ານີ້ພໍເປັນບິນຢູ່ແລ້ວເຈົ້າ. ໂດຍ ຜູ້ດຽວເຮົາແຫຼະຖາງ ໄປແຕ່ເຊົ້າ ແຕ່ເຊົ້າແລ້ວກໍຖາງ. ມື້ນີ້ແລ້ວກໍຖາງໂຕນັ້ນ ແລ້ວກໍແລ້ວ ແລ້ວກໍເມືອເລີຍ. ຝັ່ງນີ້ເນາະ. ໂດຍ. ບັດນີ້ເບິດແລ້ວບັດນີ້ເນາະ. ໂດຍ. ມີແຕ່ລໍໃຫ້ມັນແຫ້ງແລ້ວແມ່ນຈູດບັດນີ້ເນາະ. ໂດຍ. ໂຕໃບມັນຍັງຂຽວນະ ຫາກະຖາງ. ໂອ້ ສຸດຍອດເລີຍພີ່ນ້ອງເອີຍ. ໂດຍ ຄັກໆໆ ຂຽວເລີຍນີ້ເນາະ. ໄປເຮົາບັດນີ້ເນາະ ມາເຫັນນຳກັນ ແລ້ວກະອັນນີ້ລະ ເອົາງ່າຍໆຊະ ເອົາງ່າຍໆຊະ ແບບປ່າໂຊນໂຕນີ້ນີ້ ລົງໄປນີ້ນີ້ແມ່ນເບິດນີ້ເນາະ. ໂດຍ ແມ່ນເບິດ. ປ່າໂຊນລົງໄປຕາໜ້ານີ້ ອັນເປັນດິນນັ້ນນະ ຂອງຊຸມເຈົ້າເບິດເລີຍເນາະ. ໂດຍ. ເອົາ ອັນນີ້ກະດຽວອ້າຍຊິແນະນຳເພີ່ມເຕີມນຳເດີນ້ອງເດີ. ໂດຍ. ດຽວທັງເທື່ອເອົາອັນເຈົ້າຂອງເໝົາລົດຟອດມາແຫຼະ ໃຫ້ເຈົ້າແນະນຳ. ໂດຍ. ແນະນຳເພິ່ນວ່າມຸມໃດແຈໃດ ເພາະວ່າອ້າຍບໍ່ຮູ້ເດ້ວ່າທີ່ດິນເຈົ້າເປັນວ່າຈັ່ງໃດ ໃຫ້ເຈົ້າແນະນຳເບິ່ງ ແລ້ວກະມັນກວ້າງມັນຍາວ. ໂດຍ. ຖ້າເພິ່ນວ່າ ໂອ້ຍ ແຄບແທ້ ລາຄາສູງ ກະມັນກະ ມັນຂຶ້ນຢູ່ກັບເຈົ້າ ເຈົ້າເບິ່ງເອົາເອງເນາະຫຼ້າເດີ. ໂດຍ. ບໍ່ ລາຄານີ້ກະມີງົບນັ້ນ ຄືມີຢູ່ 5 ລ້ານກີບ ເຮົາກະເບິ່ງນຳກັນນັ້ນແຫຼະ. ໂດຍ. ໂຊນໃດທີ່ໝ່ອງໃດກະວ່າມັນຊິງາມ ໝ່ອງມັນຊິປູກແລ້ວມັນກະຊິໄດ້ນີ້ກະຊິບອກເຂົາເຈົ້າເນາະ. ໂດຍ. ແຕ່ວ່າກະມີຄົນມາເຮັດຢູ່ແລ້ວຫວາເນາະ? ໂດຍ ມີ. ບໍ່ວ່າເຂົາເຈົ້າຫາເງິນຢູ່ແລ້ວເນາະ. ໂດຍ. ເບິ່ງພີ່ນ້ອງເອີຍ ອັນນີ້ກໍກ້ວຍບໍ່ໄດ້ນີ້ ອັນນີ້ກຳລັງປູກໂຕນີ້ກະ. ໂດຍ. ສັ່ນຕິກດິ່ງຢູ່. ໂອ້ ລົງໄປນີ້ບໍ່ໄດ້ບໍ່ນ້ອງ? ລັດຕັດລົງໄປນີ້ ຫົກບໍ່? ຫົກ. ໄປບໍ່ໄດ້ແລ້ວເນາະ. ໂດຍ. ກັບທາງເກົ່າບໍ່? ໂດຍ. ໄປຊະເຮົາລົງໄປ ດຽວຍ່າງລອບໆເບິ່ງທາງພຸ້ນອີກ. ຄັນລົງທາງນີ້ໄດ້ຢູ່. ພໍແລ້ວ ລົດຢູ່ພຸ້ນເດ້. ລົດມັນຢູ່ພຸ້ນ. ນີ້ລະ ເອົາອັນນີ້ເດ້ ກ້ວຍນີ້ແມ່ນບໍ່ເລີຍນີ້ເນາະ? ໂດຍ ແມ່ນກ້ວຍເຮົາມັນ. ກ້ວຍຈະປູກບໍ່ເລີຍນີ້ເນາະ? ໂດຍ. ໂອ້ ຮອດຕົວພຸ້ນລະ. ໃຫ້ມັນຂຶ້ນ ໃຫ້ມັນງາມນີ້ປ້າ. ໂອ້ ເສດຖີແລ້ວນີ້ ຄັກແລ້ວນີ້. ຕະກີ້ເຮົາໄປ ໂອ້ ມັນຫົກຕະກີ້ ເຮົາຫາກະຕັດ. ມີແຕ່ວ່າເຮົາດູແລດີໆເນາະ. ໂດຍ. ດູແລຫຍ້າບໍ່ໃຫ້ມັນຫົກມັນເຮື້ອ ແລ້ວເຮົາຕັດອອກແລ້ວ ກ້ວຍມັນກໍງາມ. ນີ້ມັນກໍເລີ່ມຂຶ້ນອີກ. ຜູ້ດຽວເຮົານີ້ແຫຼະເຮັດ ບໍ່ມີໃຜເຮັດຊ່ອຍ. ເອົາເນາະ ເອົາງ່າຍ ຕອນນີ້ນີ້ມີພື້ນຖານນີ້ມີກ້ວຍ ແລ້ວກະສວນມັນນີ້ກຳລັງຊິເລີ່ມ. ເອົາ. ໂດຍ. ມີສອງຢ່າງນີ້ກໍຄົວເອົາ ດູແລເອົານີ້ກໍເອົາ ໂອເຄແລ້ວພີ່ນ້ອງ ຄອບຄົວນີ້. ຜັກຂີ້ເຫຼັກບໍ່ມີເນາະ. ຂີ້ເຫຼັກ ຕົວນີ້ຍອດມັນກໍເຂົາກິນ. ບໍ່ກິນ ມັນໜາມ. ຍອດຜັກຂີ້ເຫຼັກອ່ອນເອົາມາຕົ້ມເນາະ. ລົງໄປພຸ້ນເພິ່ນແລ້ວພີ່ນ້ອງ ເຮົາອັນນັ້ນ ປະມານເນື້ອທີ່ນີ້ປະມານກວ້າງເທົ່າໃດເນາະ ໄດ້ຈັກເຮັກຕາ? ຕົວໃດ? ໂຕທີ່ເຮົາຊິປັບດິນນີ້ ປະມານເຮັກຕາໜຶ່ງ. ເຮັກຕາໜຶ່ງບໍ່? ໂດຍ. ຫຼືວ່າເຮັກຕາເຄິ່ງເນາະ? ໂດຍ. ເພາະວ່າເຮົາເບິ່ງນີ້ມັນເປັນເນື້ອທີ່ເປັນໂຕແອວເດ້ພີ່ນ້ອງ ໂຄ້ງເປັນໂຕແອວ. ມັນນີ້ກໍງາມເນາະ ປູກຫາກະບັງອັນ ຕອນນັ້ນເຮົາມາເບິ່ງຕັດໄມ້ນີ້ຍັງບໍ່ທັນໄດ້ປູກຢູ່. ໂດຍ. ມາຮອບນີ້ເດຂຶ້ນເດ້ພີ່ນ້ອງ ງາມເລີຍ. ໂອ້ ໄວດີນີ້. ຄັນເຮັດຕົວນັ້ນຄືຕົວນີ້ແລ້ວແຫຼະ ມັນງາມ. ໂຕນີ້ ໂອ້ ດິນງາມເນາະ. ໂດຍ. ນີ້ເປັນຮ່ອງແບບຊີ້ ຫຍ້າກໍຊົງຊິບໍ່ປານໃດດອກ ອ້າຍເບິ່ງນີ້. ຫຍ້າບໍ່ມີເລີຍຫຍ້າ. ເພາະວ່າມັນເປັນດິນແບບຊີ້ນີ້ ຊົງຊິບໍ່ຄ່ອຍມີຫຍ້າ. ໂດຍ. ບໍ່ເຫັນລຳຕົວໃດເລີຍຕາຍ ເປັນໝົດ. ໂອ້ ມັນຕິດເບິດທຸກລຳໄປໂລດເນາະ. ໂດຍ. ອ້າ ຄູນນີ້ເດ້ ດິນຢູ່ນີ້ເນາະ. ໂດຍ. ອັນນີ້ເພິ່ນຮ້ອງວ່າດິນຊັບດິນເງິນ. ເບິ່ງນີ້ ຕິດເບິດຄູ່ກົກເລີຍ. ປາໂທ້. ຕອນນັ້ນເຮົາກໍຢາກເຮັດແຫຼະມັນຕົວນີ້ ອາຍ ບັດພໍ່ໃຫ້ອາຍຄັບ. ຕົວນີ້ບໍ່? ໂດຍ. ກໍເລີຍບໍ່ໄດ້ເຮັດໃຫ້ ເລີຍໃຫ້ອ້າຍເຮັດເນາະ. ໂດຍ. ໄປ ດຽວອ້າຍຊິຍ່າງເລາະລົງໄປພຸ້ນເດີ. ໂດຍ. ເອົາ ເຈົ້າຄ່ອຍລົງໄປກໍໄດ້. ມື້ນີ້ໄດ້ພີ່ນ້ອງເອີຍ ລົງໄປນີ້ແມ່ນເບິດເລີຍເນາະ. ແມ່ນ ຮອດພຸ້ນ ຮອດກົກໝາກຂີ້ເຫຼັກ. ບັດນີ້ອັນຝັ່ງນັ້ນບໍ່ແມ່ນບໍ່? ຝັ່ງນັ້ນຄັນ ແບບຄັນເຂົາເຮັດຖືກລາຄາ ເຂົາເຮັດ ຝັ່ງນັ້ນກໍແມ່ນໝົດ. ແຕ່ວ່າເຮົາຕ້ອງເຮັດທາງທ່ຽວໃໝ່ເດ້ເນາະ. ໂດຍ. ບໍ່ ທາງທ່ຽວນີ້ກໍໄດ້ ຕັດເອົາ. ຕັດເອົາໝ່ອງເກົ່າກໍໄດ້ຢູ່ດອກເນາະ ທາງທ່ຽວບໍ່ຍາກດອກເນາະ. ໂດຍ. ຄືເຮົາພາໄປຊີ້ກໍໄດ້ດອກເນາະ ເຮັດແບບນີ້ເນາະ. ໂດຍ. ແບບນີ້ແຫຼະ. ນີ້ລອງແບບນີ້ ຫັ້ນ ຄື ເອົາ ດຽວຈັ່ງແນະນຳຊະເນາະ. ໂດຍ. ໃຫ້ໄປຕີຊຸດແລ່ນເດີໂລດລະ ມັນຈັ່ງງາມ. ໂດຍ. ໃຫ້ເພິ່ນກວດໄຖລົງໄປພຸ້ນ. ເອົາລົງນ້ຳເລີຍ. ເອົາລົງນ້ຳເລີຍ ແລ້ວກໍໄຖເລີຍນີ້ ເຮັດທາງທ່ຽວກໍຄືເຮັດຄືຕົວນີ້ແຫຼະ ຄືເຈົ້າເວົ້ານີ້ແຫຼະ. ໂດຍ. ປະມານເຮັກຕາໜຶ່ງ ເຮັກຕາເຄິ່ງນີ້ກໍ ໂອ້ຍ ຊ່ຳຊິເຮັດນີ້ເນາະ. ໂດຍ. ອັນວ່າເນື້ອທີ່ຂອງທາງອ້າຍເຈົ້ານີ້ຈັກເຮັກຕາຊະນີ້ ປູກນີ້? ເຮັກຕາເຄິ່ງ. ເຮັກຕາເຄິ່ງບໍ່? ໂດຍ. ໂອ້ ປາໂທ້ ແຕ່ວ່າມັນມັນເປັນສອງຄັນ. ແຕ່ວ່າມັນນີ້ງາມເນາະ. ໂດຍ. ຍອມຮັບພີ່ນ້ອງ ໄປເຮົາເນາະ. ໂດຍ. ລໍເບິ່ງພີ້ກ່ອນ ດຽວມັນຊິຄ່ຳມືດ ລົງໄປນີ້ເນາະ. ໂດຍ. ລົງໄປນີ້ແມ່ນບໍ່ເລີຍນີ້ພີ່ນ້ອງເອີຍ ນີ້ ແຕ່ວ່ານີ້ເປັນທາງທ່ຽວ ຖ້າວ່າຊິປັບໄຖແລ້ວກໍແມ່ນຈັ່ງແປງທາງຂຶ້ນມາໃໝ່. ໂອ້ ຕາຍ ນີ້ ອັນນີ້ກ້ວຍນີ້ເນາະ ກ້ວຍກໍບໍ່ງາມ ປ່າກໍຮົກ. ໂອ້ ລົງໄປ ຫຍັບລົງໄປພຸ້ນນະ ມັນຊິເປັນຫ້ວຍແມ່ນບໍ່ເຈືອ? ແມ່ນ. ໂອ້ຍ ງາມເດ້ ດິນນີ້ປູກມັນແຖວນີ້. ນີ້ແຖວນີ້ເນາະ ໄຖລົງໄປເບິດເລີຍ. ພຸ້ນ ຫຍັບລົງໄປພຸ້ນ ທາງລົງໄປນີ້ແປນຄັກປານຫຍັງເດ້ນີ້. ເອົາ ປະມານເຮັກຕາເຄິ່ງ. ໂດຍ. ຄວາມກວ້າງຄວາມຍາວພີ່ນ້ອງເອີຍ. ນີ້ ແຖວນີ້ນີ້ແມ່ນເບິດເລີຍບໍ່ ເຈືອງຕະໜາມານີ້ກະ? ແມ່ນ ຕົວນີ້ແມ່ນໝົດ. ຄ່າດິນລ່ອງເຂົາເຈົ້າພອດນີ້. ອັນນ່າ ໝ່ອງມັນນີ້ຂອງເຂົາເຈົ້າເນາະ. ແມ່ນ. ໂຄ້ງມານີ້ເນາະ. ໂດຍ. ເອົາ ດຽວຍ່າງມາເບິ່ງກ່ອນ. ນີ້ ອັນນ່າ ນີ້ເທິງນີ້ພີ່ນ້ອງເອີຍ ແມ່ນເບິດເລີຍ. ອັນນ່າ ອັນນີ້ຫ້ວຍມັນບໍ່ເຈືອງ? ໂດຍ. ໂອ້ຍ ນີ້ເດ້ມີນ້ຳເນາະ ຫ້ວຍ ແລ້ວກໍ ໂອ້ຍ ພໍດີເດ້ນີ້ ກວດລົງມານີ້ເລີຍເນາະ. ໂດຍ. ກວດລົງມາລ່ອງຢູ່ນີ້ພີ່ນ້ອງເອີຍ. ໂອ້ຍ ງາມເດ້ນີ້ ເບິ່ງນະ ປູກບໍ່ໄດ້ຕາຍເລີຍນີ້ເນາະ. ໂດຍ. ເບິ່ງມັນເຂົາເຈົ້າງາມອີ່ຫຼີ. ງາມອີ່ຫຼີນີ້ເນາະ ເພາະວ່າຕອນເຮົາມາຕອນນັ້ນນັ້ນ ເຂົາເຈົ້າກຳລັງໄຖຢູ່ເນາະ. ໂດຍ. ໂອ້ຍ ກົກນີ້ບໍ່ເວົ້າເດ້ນີ້ ຫົວມັນນີ້. ອັນກົກກ້ວຍນີ້ກໍແມ່ນບໍ່? ໂຕນີ້ບໍ່ແມ່ນ. ອໍ ມີແຕ່ອັນເຊິ່ງໂຕນີ້ຂຶ້ນໄປ ຕົງໄປພຸ້ນບໍ່? ກົກໄມ້ຫັ້ນບໍ່? ແມ່ນ ກົກໄມ້ນັ້ນ. ອໍ ດຽວກໍລ້ຽວຊ້າຍນີ້ແມ່ນຂອງເຂົາເຈົ້າເນາະ. ໂດຍ. ເອົາ ອັນນີ້ກໍຂຶ້ນຢູ່ກັບທາງເຈົ້າເອງແຫຼະບັດນີ້ເດີ. ໂດຍ. ມີແຕ່ວ່າເມືອແລ້ວກໍໄປພູດຄຸຍກັບລົດຟອດເບິ່ງເດີ. ໂດຍ. ແລ້ວກໍມື້ອື່ນໄປຫາອ້າຍຢູ່ເຮືອນຫັ້ນປະມານ 7-8 ໂມງກໍໄດ້ເນາະ. ໂດຍ. ແລ້ວເຮົາກໍຊິໄດ້ມາເບິ່ງນຳກັນ ແລ້ວກໍນີ້ແຫຼະ ພ້ອມລຸຍເນາະ. ໂດຍ. ໃຫ້ເພິ່ນເບິ່ງລາຄາ ວ່າເພິ່ນຊິເອົາເທົ່າໃດ. ເພາະວ່າຊ່ວງນີ້ກໍຄືເວົ້າແຫຼະພີ່ນ້ອງ ນ້ຳມັນເນາະ. ໂດຍ. ໂຫດຢູ່. ກີ້ນີ້ກໍເອົາໃຫ້ເງິນໃຫ້ເຈືອງ 50 ພັນນີ້ໄປເຕີມໄດ້ຈັກຂີດນະ? ຂີດໜຶ່ງ. ຂີດ ແຕ່ກ່ອນນີ້ເກືອບເຕັມເດ້ນີ້ ຖັງນີ້ເນາະ. ເຮົາບໍ່ໄຫວແຫຼະ. ລົດແລ້ວກໍປະຕະຫຼອດຢູ່ເຮືອນ. ຂີ່ນ້ຳມັນ. ອັນນີ້ຍັງວ່າ ອັນນີ້ໃສ່ 50 ພັນນີ້ຮອດບໍ່ຂຶ້ນຊ້ຳຂີດດຽວໜຶ່ງພີ່ນ້ອງເອີຍ. ປະສະເຮົາເນາະ. ໂດຍ. ໂອເຄເນາະ ປະມານນີ້ເນາະ. ໂດຍ. ອ່ະ ເດີນທາງເຮົາບັດນີ້ພີ່ນ້ອງເອີຍ ເລາະເບິ່ງ ເລາະເມືອເດີນທາງກ່ອນ. ໂອ້ ເນາະ ບໍ່ຕາຍເລີຍ ມັນເຂົາເຈົ້າເນາະ. ໂດຍ. ງາມແຮງ. ເອົ້າ ກະຕູບໃຜນອນ? ນີ້ແຫຼະກະຕູບປູ່ເຮົາລະນອນ. ນອນບໍ່ຢູ່ນີ້ກະ? ໂດຍ. ດຽວນີ້ໄດ໋. ແຕ່ວ່າດຽວນີ້ລາວເມືອແລ້ວ. ແຕ່ກີ້ລາວນອນຕະຫຼອດ ຍັງສອງສາມມື້ນີ້ລາວກໍເມືອ. ຕອນເຮົາໃຫ້ດອກໄຜ່ໃຫ້ລາວ. ໂອ້ ປູກກ້ວຍເນາະ ໂທດເດີ ບໍ່ດິນແຖວນີ້ປູກກ້ວຍກໍງາມເນາະ ມັນກໍງາມ. ໂດຍ. ດຽວ ອຶດ ເອົ້າ ກ້ວຍນີ້ເປັນຫຍັງເຂົາເຈົ້າຄືແຕ້ມສີ? ເຂົາຢ້ານເຂົາລັກເດ້. ອໍ ຄ້າຍໆວ່າຖ້າຕັດແລ້ວນີ້ ຖ້າພົບເຈີເຫັນຢູ່ຂ້າງຄົງຂ້າງທາງເປັນສີນີ້ແມ່ນໂລດບໍ່? ໂດຍ. ໂອ້ ເນາະ ແບບຫຼັກຖານນະນີ້ເນາະ. ໂດຍ. ເພາະວ່າອັນເຂົາເຈົ້າເອົາສີທາເນາະ. ໂດຍ. ກັນໄວ້ພີ່ນ້ອງ. ໂອ້ ນີ້ກໍທາງໄຮ່ນີ້ກໍເນາະ. ໂດຍ. ແລ້ວລາວກໍຈູດເດ້ນີ້. ລາວນີ້ສະບາຍ ເຂົາທາງ ລາວມີເງິນລາວຈ້າງເອົາ. ຈ້າງເອົາແປັບດຽວເນາະ. ໂດຍ ສອງມື້ແລ້ວນະ. ສອງມື້ເຫຼື້ອມມາບເລີຍຫວາ? ໂດຍ ຄົນຈັກເທົ່າໃດ 10 12 ຄົນ. ໄວ. ຈາກບ້ານເຂົ້າມາສວນພີ້ນີ້ປະມານໄດ້ຢູ່ 3 ກິໂລເນາະ. ໂດຍ. ປະມານ 3 ກິໂລ ໄປກັບຫົກພໍດີເລີຍ. ໄປສວນມັນນະນີ້. ເບິ່ງມັນເຂົາເຈົ້າງາມ. ລ່ອງງາມອີກແລ້ວເນາະ. ໂດຍ. ໂອ້ ຂາດໄປ ຕ່ກ່ອນນີ້ເຈົ້າເວົ້າວ່າເປັນໝູ່ບ້ານຊັ້ນບໍ່? ແມ່ນ ບ້ານເກົ່າ. ໂອ້ ເປັນໝູ່ບ້ານເກົ່າຕັ້ງຢູ່ນີ້ເນາະ. ໂດຍ. ໂອ້ ກົກໝາກໄຜ່ນີ້. ໝາກໄຜ່. ໂດຍ. ດຽວນີ້ຍ້າຍອອກນອກແລ້ວພຸ້ນນະເນາະ. ໂດຍ ນີ້ເດ້ ໝາກມ່ວງ. ໝູ່ບ້ານສະແລວນີ້ບໍ່? ແມ່ນ ບ້ານສະແລວ. ບ້ານສະແລວ ແລ້ວບັດນີ້ຍ້າຍອອກໄປຂ້າງນອກພຸ້ນ. ໂດຍ. ໂອ້ ໃຄຢູ່ລົດໃໝ່ຢູ່ ຄັນວ່າລົດຄັນນັ້ນນັ້ນ ໂອ້ຍ ນັ່ງຕອນນັ້ນເຈັບເບິດກົ້ນນີ້ ເມື່ອນອນກາງຄືນກະປວດຊັບ. ຜ່ານຫ້ວຍນີ້ກະແມ່ນວ່າຮອດຂຶ້ນໂນນພຸ້ນກະແມ່ນທາງສະບາຍແລ້ວ ນ້ຳນີ້ກະໄຫຼຕະຫຼອດເນາະ. ໂດຍ. ອັນນີ້ເປັນນ້ຳຫ້ວຍຄອງທີ່ທາງອາເຈືອງມາໃຫ້ເດ້ພີ່ນ້ອງ ຕະໜາດບໍ່ຂຶ້ນເທິງນະ ເອົາມາໃຫ້ກິນ ປະມານແຕ່ເຮົາຕິດຕາມປະມານເດືອນສອງເດືອນທີ່ແລ້ວ. ຕອນບໍ່ມີນ້ຳເຂົາເຈົ້າກໍມາຕັກເລີຍ. ກິນນີ້ບໍ່? ແມ່ນ ກິນນີ້ ກິນນີ້ກໍເຂົາເຈົ້າຕັກ. ເນາະ ເອົາຊະເນາະ ມີແຕ່ວ່າລາພີ່ລານ້ອງກ່ອນເດີ ບາດນີ້ພີ່ນ້ອງເນາະ ມື້ນີ້ກະຖືວ່າພາພີ່ພານ້ອງມາເບິ່ງສະຖານທີ່ຕຽມບຸກເບີກສວນມັນຂອງທາງອາເຈືອງເນາະພີ່ນ້ອງເນາະ. ໂອ້ຍ ຍິນດີນຳນ້ອງເພິ່ນຫຼາຍໆເນາະພີ່ນ້ອງເນາະ. ນີ້ກະຖືວ່າມີພື້ນຖານອີກພື້ນໜຶ່ງລະ. ເອົາ ຈັ່ງໃດກະຝາກພີ່ຝາກນ້ອງຕິດຕາມເບິ່ງນຳກັນມື້ອື່ນເນາະ ເບິ່ງນຳກັນຍາວໆ ພີ່ນ້ອງເອີຍ ລຸ້ນນຳກັນອີກຕໍ່ໄປເນາະ. ເອົາ ມີແຕ່ວ່າທາງໝູ່ຊຽງລາພີ່ລານ້ອງກ່ອນເດີ ກັບທາງອາເຈືອງເນາະພີ່ນ້ອງເນາະ. ດຽວມາຕໍ່ກັນພຸ້ນແຫຼະ ມື້ອື່ນຈັ່ງວ່າກັນເນາະ. ໂດຍ. ເອົາ ບາຍບາຍເດີພີ່ນ້ອງເດີເນາະ. ໂອ້ ໂອ້ຍ ທາງກັບເພິ່ນບໍ່ໄດ້ແປງຊ້ຳເນາະ. ໂດຍ. ມັນເປັນໂຄງໂຄງເຄງພີ່ນ້ອງເອີຍ. ໂອ້ ເອົາ ໄປພີ່ນ້ອງເອີຍເນາະ.